ຜູ້ຊ່ຽວຊານດ້ານໂພຊະນາການ ອົງການອາຫານໂລກປະຈຳລາວ ໄດ້ໃຫ້ຮູ້ເຖິງສະພາບການເຄື່ອນໄຫວ ແລະ ການມີສ່ວນຮ່ວມໃນການປະຕິບັດວຽກງານໂພຊະນາການ, ການແກ້ໄຂບັນຫາການຂາດສານອາຫານຢູ່ ສປປ ລາວ ໂດຍຍົກໃຫ້ເຫັນເຖິງສາເຫດວ່າ ການຂາດສານອາຫານຂອງເດັກໄດ້ສ້າງຄວາມເສຍຫາຍໃນການຈະເລີນເຕີບໂຕທາງດ້ານເສດຖະກິດ ແລະ ສັງຄົມຂອງປະເທດ. ອີງຕາມການລາຍງານຂອງອົງການອາຫານໂລກປະຈຳລາວໃຫ້ຮູ້ວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມຄືບໜ້າທີ່ໂດດເດັ່ນໃນການແກ້ໄຂບັນຫາການຂາດສານອາຫານ, ໂດຍອັດຕາພາວະການຂາດສານອາຫານແບບຊຳເຮື້ອຫຼຸດລົງຈາກ 47.5% ໃນປີ 2000 ມາເປັນ 33% ໃນປີ 2023 ແລະ ພາວະຈ່ອຍຜອມ ຈາກ 18% ມາເປັນ 11%. ເຖິງຢ່າງໃດກໍຕາມ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງສືບຕໍ່ມີອັດຕາການຂາດສານອາຫານຂອງເດັກທີ່ຢູ່ສູງທີ່ສຸດແຫ່ງໜຶ່ງໃນພາກພື້ນອາຊີຕາເວັນອອກສຽງໃຕ້. ໃນເວລາດຽວກັນ, ພາວະນ້ຳໜັກເກີນ ແລະ ພາວະລົກອ້ວນໃນຜູ້ໃຫຍ່ ເຫັນວ່າມີແນວໂນ້ມທີ່ເພີ່ມຂຶ້ນ, ໂດຍຄາດຄະເນປະມານ 28.5% ຂອງຜູ້ຊາຍ ແລະ 35.8% ຂອງແມ່ຍິງມີນ້ຳໜັກເກີນ ຫຼື ພາວະຕຸ້ຍໃນປີ 2022. ສິ່ງທີ່ສະທ້ອນໃຫ້ເຫັນເຖິງພາວະແບກຫາບສອງດ້ານຂອງການຂາດສານອາຫານທີ່ກຳລັງເກີດຂຶ້ນ. ຕໍ່ກັບບັນຫາດັ່ງກ່າວ, ອົງການອາຫານໂລກ ເປັນໜຶ່ງໃນອົງການຈັດຕັ້ງສາກົນທີ່ໄດ້ປະກອບສ່ວນໃນການຈັດຕັ້ງປະຕິບັດງານດັ່ງກ່າວ. ທ່ານນາງ ມິດສະບາ ບາຣາກາມວາລາ ຜູ້ຊ່ຽວຊານດ້ານໂພຊະນາການ ອົງການອາຫານໂລກປະຈຳລາວ ໄດ້ໃຫ້ຮູ້ເຖິງສະພາບການເຄື່ອນໄຫວ ແລະ ການມີສ່ວນຮ່ວມຂອງການປະຕິບັດວຽກງານໂພຊະນາການ, ການແກ້ໄຂບັນຫາການຂາດສານອາຫານ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ແຜນຈັດຕັ້ງປະຕິບັດຕໍ່ໄປແມ່ນທາງອົງການອາຫານໂລກຢາກເຊີນຊວນໃຫ້ພາກສ່ວນຕ່າງໆນະ, ບໍ່ວ່າຈະເປັນກະຊວງອ້ອມຂ້າງ ຫຼືວ່າກະຊວງທີ່ກ່ຽວຂ້ອງກັບວຽກງານນີ້ ເອົາໃຈໃສ່ຮ່ວມມືກັນໃນການສືບຕໍ່ຈັດຕັ້ງປະຕິບັດໂຕຄ່າໃຊ້ຈ່າຍຂອງຂາດສານອາຫານນີ້ພາຍໃນ ສປປ ລາວ ໃຫ້ດຳເນີນໄປຢ່າງເປັນປົກກະຕິ. ນອກຈາກນັ້ນ ກະຊວງສາທາເນາະ ຫຼື ພະແນກອ້ອມຂ້າງ ກໍຈະມີການສົ່ງເສີມຮ່ວມມືກັບ ບໍ່ວ່າຈະເປັນການຈັດຕັ້ງປະຕິບັດໂຄງການອາຫານທ່ຽງຢູ່ໃນໂຮງຮຽນເນາະ ບໍ່ວ່າຈະເປັນ ເຂົາເຈົ້າເອີ້ນຫຍັງ ລະດັບຂັ້ນປະຖົມ, ເຊິ່ງປັດຈຸບັນນີ້ໂຄງການອາຫານໂລກກໍຍັງດຳເນີນຢູ່ ແລ້ວກໍຈະສືບຕໍ່ຈັດຕັ້ງປະຕິບັດ ແລ້ວກໍສະໜັບສະໜູນໃນຕໍ່ໆໄປ. ຕໍ່ກັບສະພາບການຂາດສານອາຫານຂອງເດັກ ໄດ້ສ້າງຄວາມເສຍຫາຍໃນການເຕີບໂຕທາງເສດຖະກິດສັງຄົມ, ໄດ້ຮຽກຮ້ອງໃຫ້ມີແນວທາງການແກ້ໄຂຢ່າງຮີບດ່ວນ, ໃຫ້ຖືວ່າການໃຊ້ຈ່າຍດ້ານໂພຊະນາການແມ່ນການລົງທຶນໄລຍະຍາວ, ສ້າງກໍລະນີການລົງທຶນດ້ານໂພຊະນາການ ເພື່ອລະດົມທຶນ, ເສີມສ້າງການຈັດຕັ້ງປະຕິບັດຫຼາຍຂະແໜງການ, ຮັບມືກັບພາລະແບກຫາບສອງດ້ານຂອງການຂາດສານອາຫານ, ເສີມສ້າງລະບົບຂໍ້ມູນສຳລັບການຕັດສິນໃຈໂດຍອີງໃສ່ຫຼັກຖານ ເພື່ອພ້ອມກັນປະຕິບັດຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດໃຫ້ບັນລຸ.